ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນໄປຫາປາ ຫຼືວ່າໄປກິນປາ. ຕອນນີ້ເພິ່ນກຳລັງດູດໜອງເນາະ. ຕອນນີ້ກໍກຳລັງດູດເນາະ, ອີກປະມານ 1 ຊົ່ວໂມງ ຫຼືວ່າ 1 ຊົ່ວໂມງປາຍກໍໜ້າຈະແຫ້ງແລ້ວ. ໃສ່ຈັກລົດ. ຄອງລະບາຍນ້ຳ. ດຽວຈັກໜ່ອຍມາລຸ້ນນຳກັນວ່າຊິມີປາຫຼືບໍ່ມີ. ເຫັນແຕ່ປານ້ອຍ. ດຽວມາລຸ້ນນຳກັນວ່າຊິໄດ້ຈັກໂລ, ເພາະວ່າລົງທຶນນີ້ກໍຫຼາຍສົມຄວນ. ລົງທຶນໝົດເປັນແສນ ແສນກີບ ຊື້ນ້ຳມັນ. ອີກປະມານຊົ່ວໂມງໜຶ່ງກໍແຫ້ງແລ້ວນີ້. ດຽວຈັກໜ່ອຍມາລຸ້ນນຳກັນ. ກ່ອນຊິມາລຸ້ນນ້ອງທີ່ດູດນີ້ ມາອຸ່ນທ້ອງກິນເຂົ້າກ່ອນ. ປີ້ງປາຄໍ ປາຄໍຫຼືປາຊ່ອນ? ປາຊ່ອນ ປາຄໍ. ໃກ້ຊິແຫ້ງແລ້ວທຸກຄົນ. ອໍ ປາຄໍ ປາຄໍ ປາຄໍຫຼືປາຊ່ອນເນາະ. ກຳລັງຂຶ້ນສາມໂຕ ຂຶ້ນນີ້ ຢ້ານຂຶ້ນທັງຄູ່. ດຽວຊິເກັບເອົາປາຄໍກ່ອນ. ໂຕໃຫຍ່. ໃກ້ຊິແຫ້ງແລ້ວ ອີກປະມານ 20 ນາທີກໍແຫ້ງແລ້ວທຸກຄົນ. ປາຄໍ. ຊິໄລ່ມັນກ່ອນ. ມັນລົງໄປ ລົງໄປ ລົງໄປ. ຈັກໜ່ອຍເກັບເອົາ. ລົງໄປ ລົງໄປ. ໂຕໃຫຍ່ຄັກ. ໝົດແນວເຊກາໄກຕະກີ້ໄປ. ທີມງານຄຸນນະພາບ ເບິ່ງຂີ່ຫາງນາກຢູ່ ເດັກນ້ອຍຊ້ອນປາ. ດຽວຈະພາທຸກຄົນໄປເລາະສຳຫຼວດເບິ່ງ. ປາ ໂຕໄຊໃຫຍ່ໂຕນີ້. ໂຕນີ້ ຖືວ່າຫຼາຍຢູ່ປານີ້ ມີຫຼາຍຢູ່ພີ່ນ້ອງ. ເບິ່ງປານິນ ປານິນ. ປາເຖີ ປານ້ອຍນີ້ຫຼາຍ ຫອຍກໍຫຼາຍ ຫອຍຈູບ. ດຽວຈັກໜ່ອຍຈຶ່ງຊິຊອກບ່ອນໃສ່ແລ້ວຊິເກັບຫອຍໄດ້. ໂຕນີ້ໃຫຍ່ພີ່ນ້ອງ ປາຄໍ ເບິ່ງ. ປາຄໍ ປາຄໍ ໂຕໃຫຍ່. ໜ້າຈະປະມານໂລໜຶ່ງໂຕນີ້. ປາດຸກແດ່. ໂອ້ ຫຼາຍເດ້ພີ່ນ້ອງ. ໃຫ້ມັນລົງແລ້ວຊິເອົາຢູ່ແປະຫາງນ້ຳ. ປາຄໍ ປາຄໍ ປາຫຼາຍຄັກ. ປ່ອຍໃຫ້ທີມງານເອົາປາ ປາຄໍ. ແຖວນີ້ກໍແຫ້ງເບິດລະ ມີແຕ່ເອົາປາໃສ່ຄຸ. ໂອ້ ແຖວເທິງຫຼາຍ. ເອົາ ຕອນນີ້ກະແຫ້ງເປັນທີ່ລຽບຮ້ອຍແລ້ວເນາະ ມີແຕ່ຈັບປາ. ມາເດີທຸກຄົນ ແຫ້ງເປັນທີ່ລຽບຮ້ອຍແລ້ວ. ດຽວຊິມອດຈັກອັນ ຈັກລົດກ່ອນ. ເອົາ ໄດ້ເວລາເກັບປາແລ້ວທຸກຄົນ. ຊິໄດ້ບໍ່ຮອດ 10 ໂລນີ້ເນາະ ປາ. ໄປ ໄປລຸ້ນນຳກັນ. ມາສະຫຼຸບຜົນງານກັນທຸກຄົນ ວ່າຊິໄດ້ຈັກໂລ. ພໍດີເຕັມໝໍ້ ປະມານ 10 ປາຍໂລນີ້ລະ 11 12 ໂລ. ມີແຕ່ປາຄໍ. ຕອນນີ້ກໍຊິໄດ້ເດີນທາງກັບບ້ານລະ. ທຳມະຊາດ ປະມານອີກ 2 ເດືອນ ຫຼືວ່າ 3 ເດືອນ ຊິໄດ້ດູດໜອງໂຕນີ້ ຄັນຝົນບໍ່ຕົກໃສ່. ຖືວ່າກໍພໍຄຸ້ມຄ່າເນາະ ຄຸ້ມຄ່ານ້ຳມັນ. ເອົາ ຂໍປິດຄລິບໄວ້ສ່ຳນີ້ລະ ຝາກຕິດຕາມ ກົດໄລ. ມີແຕ່ປາຄໍ ຫຼືວ່າປາຊ່ອນ ປະມານ 10 ປາຍໂລ. ເບິ່ງຕົວນ້ອງກັນເນາະນີ້ ແລ້ວກໍຄໍເຕັມປົງ.